ໄມ້ສັກເປັນໄມ້ທີ່ມີຕົ້ນກຳເນີດຢູ່ພາກພື້ນອາຊີຕາເວັນອອກສຽງໃຕ້. ມັນມີຊື່ສຽງໃນການເປັນໄມ້ເນື້ອໜາຂອງປ່າເຂດຮ້ອນ ແລະ ການມີສີເຫຼືອງທອງທີ່ງົດງາມຂອງມັນ. ມັນຖືກຈັດຢູ່ໃນປະເພດຕົ້ນໄມ້ໃຫຍ່ ແລະ ບາງຕົ້ນສູງເຖິງ 40 ແມັດ. ໃບຂອງມັນໃຫຍ່ ເປັນຮູບມົນ ປາຍສ່ວຍແຫຼມ. ດອກສີຂາວຂອງມັນຈະມີກິ່ນຫອມ ແລະ ເບັ່ງບານໃນຊ່ວງເດືອນ 6 ຫາ 8 ແລະ ກໍຈະເປັນໝາກໃນ 2 ເດືອນຖັດໄປ. ໃບສັກເປັນແຫຼ່ງສີທຳມະຊາດທີ່ດີໃຫ້ແກ່ການຍ້ອມໄໝ ແລະ ຝ້າຍ ພ້ອມທັງເສັ້ນໃຍອື່ນໆ. ຊ່າງຍ້ອມສີສາມາດເກັບເອົາມາຍ້ອມໄດ້ທັງໃບອ່ອນ, ໃບແກ່ ແລະ ໃບແຫ້ງ. ແຕ່ຄວນມີການບັນທຶກເອົາໄວ້ເປັນຢ່າງດີ, ເພາະໃນແຕ່ລະຊ່ວງອາຍຸຂອງໃບ, ມັນຈະໃຫ້ສີທີ່ແຕກຕ່າງກັນ. ກ່ອນການເລີ່ມຕົ້ນການຍ້ອມ, ຊ່າງຍ້ອມສີຄວນກະກຽມວັດຖຸດິບ ແລະ ອຸປະກອນທີ່ຈຳເປັນເສຍກ່ອນ. ສູດສຳລັບຍ້ອມໄໝ 1 ກິໂລ ຕ້ອງການດັ່ງນີ້: 1. ນ້ຳດ່າງທາດເຫຼັກ 30 ມິນລີລິດ. 2. ເສັ້ນໄໝ 1 ກິໂລ. 3. ໃບສັກ 5 ກິໂລ ແລະ ນອກນັ້ນຍັງຕ້ອງການນ້ຳສະອາດ 50 ລິດ ສຳລັບການຕົ້ມສະກັດສີ ແລະ ອີກຈຳນວນຫຼາຍພໍສົມຄວນ ເພື່ອໃຊ້ໃນການກະກຽມ ແລະ ທຳຄວາມສະອາດເສັ້ນໄໝ. ອຸປະກອນທີ່ຕ້ອງການມີດັ່ງນີ້: 1. ໝໍ້ສະແຕນເລດ 2 ເຖິງ 3 ໜ່ວຍ. 2. ມີດ ຫຼື ພ້າ. 3. ບ່ວງ. 4. ເຊືອກ. 5. ຜ້າຝ້າຍນ້ຳເຂົ້າ. ເມື່ອວັດຖຸດິບ ແລະ ອຸປະກອນຖືກກະກຽມຮຽບຮ້ອຍແລ້ວ, ກໍສາມາດດຳເນີນການຕົ້ມສະກັດສີໄດ້. ຂັ້ນຕອນທີ 1 ແມ່ນຊອຍໃບສັກອອກເປັນຕອນນ້ອຍໆ ເພື່ອເວລາຕົ້ມຈະສາມາດສະກັດເອົາຄວາມເຂັ້ມຂຸ້ນຂອງທາດສີທຳມະຊາດອອກມາໄດ້ຢ່າງເຕັມທີ່. ຂັ້ນຕອນທີ 2 ນຳເອົາໃບທີ່ຊອຍແລ້ວລົງໃສ່ໝໍ້ ແລ້ວເອົານ້ຳ 25 ລິດຕື່ມໃສ່. ການນຳໃຊ້ໝໍ້ສະແຕນເລດແມ່ນດີທີ່ສຸດ, ເພາະມັນຈະບໍ່ມີປະຕິກິລິຍາທາງເຄມີກັບທາດສີ. ໃບສັກຈະຖືກຕົ້ມຢ່າງໜ້ອຍ 30 ນາທີ ເພື່ອສະກັດເອົາທາດສີຄັ້ງທີ 1. ຫຼັງຈາກຕົ້ມຄັ້ງທີ 1 ແລ້ວ, ນຳເອົາຊາມ ຫຼື ໝໍ້ມາວາງ ແລະ ເອົາຜ້າຝ້າຍນ້ຳເຂົ້າສະອາດປົກປາກຂອງມັນ ເພື່ອທຳການຕອງເອົານ້ຳສີ. ຍົກໝໍ້ອອກຈາກເຕົາ, ຖອກນ້ຳຕົ້ມຕອງຜ່ານຜ້າ ແລະ ເກັບໄວ້ໃນໝໍ້. ເມື່ອຕົ້ມ ແລະ ຕອງເອົາສີຄັ້ງທີ 1 ໄດ້ແລ້ວ, ກໍເກັບຮັກສາໄວ້ ແລະ ເທນ້ຳອີກ 25 ລິດລົງໃນໝໍ້ໃບສັກເກົ່າທີ່ຕົ້ມໄປແລ້ວນັ້ນ. ຕົ້ມອີກ 30 ນາທີ ເພື່ອເປັນການສະກັດສີຄັ້ງທີ 2. ເຮັດແບບນີ້ກໍເພື່ອຮັບປະກັນວ່າທາດສີທີ່ມີຢູ່ໃນໃບຖືກດຶງອອກມາໃຫ້ໄດ້ຫຼາຍທີ່ສຸດເທົ່າທີ່ຈະຫຼາຍໄດ້. ເມື່ອຕົ້ມສຳເລັດອີກເທື່ອໜຶ່ງ, ຕ້ອງໄດ້ມີການຕອງເອົານ້ຳສີເປັນຄັ້ງທີ 2 ແລະ ຮ່ວມກັນໄວ້ກັບນ້ຳສີທີ່ຕອງແລ້ວຄັ້ງທີ 1 ແລະ ບັດນີ້ກໍໄດ້ນ້ຳສີຈາກທຳມະຊາດທີ່ພ້ອມແລ້ວສຳລັບການຍ້ອມ. ໃນຂະບວນການຍ້ອມຂັ້ນຕອນທີ 1, ຊ່າງຍ້ອມສີຈະເລີ່ມດ້ວຍການມັດປອຍໄໝດ້ວຍເຊືອກແບບຫຼົມໆ ເພື່ອໃຫ້ເສັ້ນໄໝສາມາດເຄື່ອນເໜັງ ແລະ ຊຶມຊັບເອົານ້ຳໄດ້ຢ່າງສະດວກ. ເຊືອກຈະຊ່ວຍຮັກສາໂຕ່ງຂອງປອຍໄໝບໍ່ໃຫ້ຫຍຸ້ງ. ຫຼັງຈາກມັດປອຍໄໝແລ້ວ, ນຳມັນໄປແຊ່ນ້ຳປະໄວ້ປະມານ 30 ນາທີ ກ່ອນຈະເອົາອອກມາບິດນ້ຳອອກ ແລະ ຖົກໃຫ້ໝາດນ້ຳ. ການແຊ່ເສັ້ນໃຍກ່ອນການຍ້ອມ ແມ່ນເພື່ອທຳຄວາມສະອາດຄາບມັນ ແລະ ສິ່ງປົນເປື້ອນອື່ນໆ, ເຊິ່ງຈະຊ່ວຍເຮັດໃຫ້ເສັ້ນໃຍພ້ອມທີ່ຈະດູດຊຶມເອົານ້ຳຍ້ອມເຂົ້າໄປໃນຕົວມັນໄດ້ດີຂຶ້ນ. ການຍ້ອມດ້ວຍໃບສັກແມ່ນຈະຕ້ອງໄດ້ໃຊ້ວິທີການຍ້ອມຮ້ອນ, ເຊິ່ງມັນຕ້ອງການອຸນຫະພູມສູງຈາກການຕົ້ມ ເພື່ອຊ່ວຍໃຫ້ເສັ້ນໃຍສາມາດດູດຊຶມເອົາທາດສີໄດ້ດີກວ່າ ແລະ ຕິດທົນນານກວ່າ. ນຳເອົາໄໝທີ່ໝາດນ້ຳນັ້ນລົງໄປຈຸ່ມໃນໝໍ້ນ້ຳຍ້ອມ ແລະ ຕ້ອງເຮັດໃຫ້ເສັ້ນໄໝສາມາດອາບນ້ຳສີໄດ້ເວລາດຽວກັນໄດ້ເທົ່າໃດຍິ່ງດີ. ນີ້ກໍເພື່ອຮັບປະກັນໃຫ້ເສັ້ນໃຍສາມາດດູດຊຶມເອົາສີໄດ້ເທົ່າທຽມກັນ, ຈຶ່ງຈະໄດ້ໄໝຍ້ອມທີ່ມີສີງົດງາມສະໝ່ຳສະເໝີ. ຕົ້ມໄໝໃນນ້ຳຍ້ອມຈາກໃບສັກ 30 ນາທີ. ໃນເວລາຕົ້ມຕ້ອງໄດ້ມີການຄວບຄຸມອຸນຫະພູມບໍ່ໃຫ້ຟົດແຮງເກີນໄປ, ເພາະຈະເຮັດໃຫ້ໄໝຫຍຸ້ງພັນກັນ. ຊ່າງຍ້ອມສີຄວນໝັ່ນສັງເກດເບິ່ງເສັ້ນໄໝ ເພື່ອບໍ່ໃຫ້ສ່ວນໃດໜຶ່ງຟູຢູ່ໜ້ານ້ຳ ເພາະຈະເຮັດໃຫ້ໄໝດ່າງ. ເມື່ອຕົ້ມແລ້ວ, ນຳເອົາປອຍໄໝອອກຈາກໝໍ້ ແລະ ເອົາໄປລ້າງໃນນ້ຳສະອາດ, ໄລ່ຫຼາຍໆນ້ຳ, ເຮັດຊ້ຳໄປມາຈົນກວ່າສັງເກດເຫັນວ່ານ້ຳທີ່ໃຊ້ນັ້ນໃສດີ, ຈຶ່ງຢຸດເຊົາ. ຂັ້ນຕອນທີສາມ ແມ່ນຂັ້ນຕອນການໃຊ້ສານຈັບສີ, ເຊິ່ງຈະນຳໃຊ້ດັ່ງທາດເຫຼັກ. ສູດສຳລັບການໃຊ້ສານຈັບສີເພື່ອຍ້ອມໄໝ 1 ກິໂລ ແມ່ນຕ້ອງການນ້ຳ 24 ລິດ ປະສົມກັບນ້ຳດັ່ງທາດເຫຼັກ 30 ມິນລີລິດ. ສາມາດເບິ່ງວິທີການເຮັດນ້ຳດັ່ງທາດເຫຼັກໄດ້ໃນວິດີໂອແນະນຳສານຈັບສີ. ເມື່ອກະກຽມນ້ຳປະສົມທາດເຫຼັກໄດ້ແລ້ວ, ກໍນຳເອົາເສັ້ນໄໝລົງແຊ່ໂດຍບໍ່ຕ້ອງຕົ້ມ ແລະ ປະໄວ້ 20 ນາທີ. ການແຊ່ນ້ຳທາດເຫຼັກນີ້ແມ່ນເພື່ອກຳນົດສີ, ເຮັດໃຫ້ໄໝທີ່ຍ້ອມອອກມາມີສີທີ່ເຂັ້ມຂຶ້ນກວ່າການຍ້ອມໂດຍກົງກັບສີດັ້ງເດີມທີ່ໄດ້ມາຈາກການຕົ້ມສະກັດຈາກໃບ ແລະ ຍັງຊ່ວຍເຮັດໃຫ້ສີຕິດທົນນານ, ບໍ່ຕົກສີງ່າຍ. ຫຼັງຈາກແຊ່ແລ້ວ, ນຳໄປລ້າງນ້ຳໃຫ້ດີ. ການຍ້ອມດ້ວຍໃບສັກແມ່ນຕ້ອງການການຕົ້ມສອງຮອບ, ນຳເອົາໄໝກັບລົງໄປໃນໝໍ້ນ້ຳຍ້ອມເກົ່າເປັນຄັ້ງທີສອງ ແລະ ຕົ້ມອີກ 30 ນາທີ. ເມື່ອຕົ້ມແລ້ວ, ໄລ່ນ້ຳອີກຫຼາຍໆຄັ້ງ, ເຮັດແບບນີ້ຈົນກວ່າບໍ່ມີສີຕົກອອກມາຈາກໄໝ ແລະ ສັງເກດເຫັນນ້ຳໃສດີ. ຫຼັງຈາກໄລ່ດີແລ້ວ, ຫ້ອຍປອຍໄໝໃສ່ສ້າວ, ຖົກ ແລະ ຕາກໃນຮົ່ມບ່ອນທີ່ມີລົມລ່ວງດີ.